ກໍມາພົບກັບບ່າວບີ ບ່າວລາວໃຕ້ຄືເກົ່າ. ມື້ນີ້ຊິພາພີ່ພານ້ອງມາເບິ່ງເຮືອນເສດຖີຢູ່ໃນໝູ່ບ້ານໃກ້ຊາຍແດນເນາະ, ກໍຄືໝູ່ບ້ານໂນນແດງເໜືອ ເມືອງສຸຂຸມາ ແຂວງຈຳປາສັກ ເຊິ່ງເປັນບ້ານຕິດຊາຍແດນກັບລາຊະອານາຈັກປະເທດໄທ. ເບິ່ງເອົາເດີພີ່ນ້ອງເຮົາ, ອັນນີ້ກະສ່ຳບ້ານເຮົານີ້ແຫຼະ ເສັ້ນທາງໄປພໍມາໄດ້ຢູ່. ອັນນີ້ກະຝົນກຳລັງຕົກເນາະ, ທຳມະຊາດກະຄືມືດຄຶ້ມມາພີ່ນ້ອງເອີຍ, ຈັກຊິຖ່າຍທັນຫຼືບໍ່ເນາະ. ອັນນີ້ກະເຮືອນໃໝ່ຫຼັງບັກງາມໆ ພີ່ນ້ອງເອີຍ, ເບິ່ງຄືບໍ່ມີຄົນຢູ່ເດ້ເນາະ ເບິ່ງເນາະ. ກໍຄືໂດຍພື້ນຖານກະທາງບ້ານນີ້ເຂົາເຈົ້າກະຄືເຂົາເຈົ້າຊາວບ້ານຢູ່ທີ່ນີ້ກະສ່ວນຫຼາຍກະເປັນອາຊີບຊາວນາ ອາຊີບພໍພຽງ. ຫຼັງຈາກແລ້ວເຮັດນາກະເຮັດມັນຕົ້ນພີ່ນ້ອງເອີຍ, ບ່າວບີທາງເຮືອນກະເຮັດຄືກັນ. ອັນນີ້ແມ່ນກຳລັງເດີນທາງເຂົ້າໄປບ້ານໃຫຍ່ເນາະນີ້ເນາະ, ອັນນີ້ຈະເປັນຍັງບ້ານນ້ອຍຢູ່. ໂອ້ ມີແຕ່ຫຼັງງາມໆ ພີ່ນ້ອງເອີຍ. ບ້ານໂນນແດງມີ ຖືວ່າເປັນບ້ານໃຫຍ່ພີ່ນ້ອງ, ບ້ານເກົ່າແກ່ ບ້ານດັ້ງເດີມ, ມີຫຼາຍຄອບຄົວ ມີເກືອບປະມານເທົ່າໃດນີ້ ແຕ່ກ່ອນ 400 ປາຍ ດຽວນີ້ກະບໍ່ແມ່ນ 500 ແລ້ວບໍ່ເນາະ 400-500 ແລ້ວ. ກະຄືເຂົາເຈົ້າຖານະກະຖືວ່າດີສົມຄວນ, ມີທັງລຸ່ມເປັນເຮືອນກໍ່ ທັງເທິງເປັນເຮືອນໄມ້. ກະມີລານມັນບໍ ດຽວນີ້ກະຖືວ່າພັດທະນາ ກະຍາກນຳເສັ້ນທາງຢູ່ ຊິໄປຊິມາພີ່ນ້ອງເອີຍ. ເບິ່ງເດີພີ່ນ້ອງ ໂອ້ຍ ບ້ານເຮົາທຳມະຊາດ ຄ່ອຍໄປ ຢ້ານລົດຄືກັນ ບ່າວບີກະຂີ່ລົດບໍ່ແຂງ. ຈະເປັນລານມັນ. ຕອນນີ້ກະກຳລັງຊິຮອດຂົວພີ່ນ້ອງ, ຂົວປະຈຳໝູ່ບ້ານ ເພາະວ່າຂ້າມຫ້ວຍແພງເນາະ. ກະມີວິດີໂອຄລິບທີ່ບ່າວບີກະພາພີ່ນ້ອງໄປເບິ່ງຫ້ວຍນີ້ເນາະ, ດຽວຊິແປະລິງໄປໃຫ້ເບິ່ງ ຫ້ວຍແພງຊື່. ໄປ ຄ່ອຍໄປຈະໄຫຼພີ່ນ້ອງເອີຍ, ຊຸດໂຊມມາແລ້ວນີ້ ຢ້ານເຫຼັກຕະປູ. ໂອເຄ ຫຼັງຈາກທີ່ເຮົາຂ້າມຫ້ວຍມາແລ້ວເນາະ ຈະເປັນບ້ານໃຫຍ່ແລ້ວບາດນີ້ພີ່ນ້ອງ, ຈະເປັນຕົວ ແຕ່ວ່າຍັງບໍ່ທັນແມ່ນອັນນັ້ນ ໃຈກາງບ້ານເນາະ, ບໍ່ແມ່ນບ້ານຫຼັກ ຖືວ່າຍັງເປັນບ້ານນ້ອຍຢູ່ນີ້ ເປັນຂອບເຂດບ້ານ. ຂີ່ລົດເຂົ້າໄປໃນອີກຈັກໜ້ອຍກໍຮອດ. ໄປຊົມບັນຍາກາດເດີພີ່ນ້ອງເດີ ຊົມບັນຍາກາດ. ຟ້າມືດ ຝົນຊິຕົກ. ອັນນີ້ບ່າວບີກໍສັງເກດເບິ່ງລົດ ສ່ວນຫຼາຍແຕ່ລະຄັນນີ້ ເຂົາຈະມັກໄຕ່ຕາເລີຍພີ່ນ້ອງ ບ້ານເຮົາ ຍາມກາງເວັນມັກໄຕ່ຕາລົດເດ້ນີ້ ມັນຈະເປືອງນ້ຳມັນບໍ່ນີ້. ໂອເຄເນາະ ຕອນນີ້ກໍເປັນປ້ຳນ້ຳມັນທາງໜ້າ ປ້ຳນ້ຳມັນ ພໍດີເປັນທາງອອກທາງເຂົ້າ. ໂອເຄ ຕອນນີ້ກະແມ່ນຢູ່ກາງບ້ານເລີຍເດີພີ່ນ້ອງເດີ. ອັນນີ້ແມ່ນກາງບ້ານເດີ ຖືວ່າເປັນບ້ານໃຫຍ່ສົມຄວນ. ນີ້ຊິພາພີ່ນ້ອງເຂົ້າໄປວັດບາດນີ້ ໄປເບິ່ງວັດບ້ານເນາະ. ທີ່ນີ້ຈະເປັນວັດບ້ານ ເຊິ່ງວັດປ່າບ່າວໄດ້ໄປຖ່າຍໄດ້ຄລິບແລ້ວເນາະ, ດຽວຊິແປະລິງໄປໃຫ້ພີ່ນ້ອງເຂົ້າໄປເບິ່ງວັດປ່າ. ອັນນີ້ຈະເປັນວັດບ້ານເດີ ຈາກປະຕູໂຂງເນາະ. ບັນຍາກາດ ມີຫໍລະຄັງງາມໆ ພີ່ນ້ອງ ຫໍລະຄັງເພິ່ນ. ແຕ່ກ່ອນເປັນຫໍລະຄັງໄມ້ເນາະ ນີ້ເປັນໄມ້ ອັນນີ້ເປັນຫໍແຈກ ຫຼືວ່າສາລາໂຮງທຳເນາະ. ບັນຍາກາດຕອນເຊົ້າກະ ໂອ້ຍ ດີພີ່ນ້ອງເອີຍ ຫຍ້າຂຽວອຸ້ມທຸ່ມເດີພຸ້ນ. ມີຄູອາຈານບໍ່ຫຼາຍ ອົງໜຶ່ງສອງອົງ. ອັນນີ້ບໍ່ຮູ້ວ່າສາມະເນນມີບໍ່ເນາະ. ຄູອາຈານຢູ່ກໍທຳມະດາແຫຼະພີ່ນ້ອງເອີຍ ເຂດນອກເຮົາຫາຄູອາຈານກໍຍາກ. ອັນນີ້ຈະເປັນຫໍຜ້າເດີ ຫໍຜ້າປະຈຳວັນເກີດເນາະ ເປັນຫີນ ເຮັດດ້ວຍຫີນ. ນີ້ເປັນຕົ້ນໄມ້ກົກມ່ວງ ເປັນພະ ເປັນຄູອາຈານເພິ່ນສ້າງປະໄວ້ ປະໄວ້ບູຊາ ເປັນທຳມະຊາດ. ມີກົກຕານ ງາມຄັກພີ່ນ້ອງເອີຍ. ໄປພີ່ນ້ອງ ມາເບິ່ງ ອັນນີ້ແມ່ນສິມນ້ຳເດີນີ້ ເອີ້ນວ່າສິມນ້ຳ ແຕ່ກ່ອນເຂົາເຈົ້າ ອັນນີ້ເປ່ເພເບິດແລ້ວລະ. ອັນນີ້ເປັນຂົວເກົ່າຂົວແກ່ ເກືອບບໍ່ແມ່ນ 20 ກວ່າປີແລ້ວບໍ ຂົວນີ້ 10 ປາຍປີລະ ດົນແລ້ວນີ້. ໂອ້ຍ ຂົວໄປພີ່ນ້ອງເອີຍ ຢ້ານຫັກລົງນີ້. ຄັນດີນີ້ງາມເດ້ນີ້ ຖ່າຍຮູບນີ້ ເພາະວ່າເປັນໜອງ ເຂົາເອີ້ນວ່າເປັນທົດ ເຂົາເອີ້ນວ່າທົດ ບ່ອນລ້ຽງປາ ມີໜອງບົວອີ່ສັງນີ້. ໄປພີ່ນ້ອງ ຍ່າງໄປຕໍ່. ໂອ້ຍ ຄ່ອຍໄປ ຢ້ານ. ໂອເຄ ທາງໜ້ານີ້ ໂອ້ ເປັນກຸຕິເດີ ກຸຕິງາມໆ ພີ່ນ້ອງເອີຍ. ແລ້ວກະມີພະປະທານ ໂອ້ ພະປະທານປະຈຳບ້ານເລີຍ ເອົາໃຫຍ່ທີ່ສຸດໃນບ້ານເລີຍນີ້. ອັນນີ້ຄູບາອາຈານເພິ່ນເຮັດເນາະ ເພິ່ນກະເຮັດງາມສົມຄວນເດ້. ອັນນີ້ບັນຍາກາດເດີພີ່ນ້ອງ ບັນຍາກາດ. ອັນນີ້ຈະເປັນເດີ່ນວັດພີ່ນ້ອງເອີຍ ກວ້າງແຮງຢູ່ເດ ຫຼາຍເຮັກຕາຢູ່ເນາະ. ໄປພີ່ນ້ອງ ໄປຕໍ່ບາດນີ້ ຕອນນີ້ກຳລັງເດີນທາງໄປຊົມວິວເຮືອນຫຼັງເດີມລາວໃຕ້ເຮົາ. ອັນນີ້ກໍບໍ່ຄ່ອຍມີຄົນຢູ່ ເຂົາເຈົ້າໄປໄຮ່ໄປສວນເບິດຍາມນີ້. ບາງຫຼັງເຮືອນກະໄປທຳງານໄທ ຫາເງິນມາ ຝາກເງິນມາ ແລ້ວກະເຮັດເຮືອນໄວ້ ຊື້ໄຮ່ຊື້ນາຊື້ລົດ ໄປທຳງານຢູ່ປະເທດໄທ. ຂອບໃຈທັງພີ່ນ້ອງທາງຝັ່ງໄທເຮົາເດີ ເຫັນຄົນລາວກະຮັກແພງກັນເປັນພີ່ເປັນນ້ອງກັນເດີ. ເພາະວ່າເປັນບ້ານຕິດຊາຍແດນເນາະ ເປັນບ້ານຕິດຊາຍແດນກັບຝັ່ງໄທ. ແຕ່ກ່ອນເງິນກີບ ເງິນບາດບໍ່ທັນຂຶ້ນ ເຂົາເຈົ້າກໍໄປທຳງານຕະຫຼອດ ລະດູແລ້ງລະດູຝົນ. ງາມຄັກພີ່ນ້ອງ ເຮືອນພຸ້ນ. ໂອ້ ແຕ່ເສຍດາຍເຮືອນໃໝ່ເນາະ ເບິ່ງຄືບໍ່ມີຄົນຢູ່ນີ້ ກະປະປ່ອຍຖິ້ມໄປຈັ່ງຊີ້ນະ. ເປັນບ້ານໃຫຍ່ພີ່ນ້ອງ ບ້ານໃຫຍ່ສົມຄວນ. ເສັ້ນທາງກໍຍັງຄືເກົ່າຫຼາຍປີເດ້ ເສັ້ນທາງເສັ້ນນີ້. ມີຮ້ານນີ້. ສຳລັບເສັ້ນທາງນີ້ແມ່ນເປັນເສັ້ນທາງຊອຍທີ່ຈະອອກໄປອັນນັ້ນ ເສັ້ນທາງຫຼວງ ກໍຄືທາງໃຫຍ່ນະ. ໄປບໍ່ໄດ້ພີ່ນ້ອງເອີຍ ເພາະວ່າມັນສູງໂພດ. ສ່ວນຫຼາຍກະບໍ່ມີຄົນຢູ່ເຮືອນ ບໍ່ຮູ້ວ່າເຂົາເຈົ້າໄປໃສ ໄປໄຮ່ໄປສວນເມືອນາ. ມີຄົນແຕ່ຍາມບຸນໃຫຍ່ໆ ຄັນແລ້ວບຸນກະມິດຈັ່ງຊີ້ແຫຼະພີ່ນ້ອງເອີຍ. ໄປເດີນທາງຕໍ່. ເສັ້ນທາງທີ່ເຮົາກຳລັງໄປນີ້ແມ່ນເປັນເສັ້ນທາງຊອຍຄືກັນ ຄັນຂີ່ໄປເລີຍມັນຊິຖືກຖະໜົນຫຼວງ ໄປທາງໄປຫຼັກ 12 ໄປບ້ານຮຽງ ຂີ່ໄປຊີ້ເລີຍ. ມີແຕ່ຫຼັງໃຫຍ່ພີ່ນ້ອງເອີຍ. ອັນນີ້ແມ່ນເປັນໃຈກາງໝູ່ບ້ານ ເປັນບ້ານໃຫຍ່ເລີຍ. ສ່ຳໃດກໍມີແຕ່ເຮືອນຫຼັງເກົ່າ ເສັ້ນທາງເຮັດໃໝ່ ເຮັດເກືອບທຸກປີ ເຮັດແຕ່ກະເພພີ່ນ້ອງເອີຍ. ຊາວບ້ານກໍຮ່ວມກັນເກັບເງິນກັນເຮັດ ສ້າງໄດ້ທາງດີໆເນາະພີ່ນ້ອງເນາະ. ນີ້ແມ່ນທາງຊື່ໆເລີຍ. ມີແຕ່ເຮືອນໃໝ່ ເຮືອນໃໝ່ຫຼັງງາມໆ ເຮືອນຫຼັງເດີມ ເຮືອນເກົ່າແກ່ເດ້ ເຮືອນໃຫຍ່ເນາະພີ່ນ້ອງເນາະ. ກໍຄືຕອນນີ້ແມ່ນເຮົາຢູ່ຊອຍສຸດບ້ານແລ້ວເດີນີ້ ກໍຄືຕີນບ້ານເນາະ. ທາງເບື້ອງຊ້າຍມືນີ້ຈະເປັນທົ່ງນາເຂົາເຈົ້າເບິດເນາະ. ອັນນີ້ເປັນຊອຍ ເປັນທາງ ຖືວ່າເປັນທາງສຸດແລ້ວ. ພາພີ່ພານ້ອງມາເບິ່ງທຳມະຊາດບ້ານເກີດເມືອງນອນເນາະ. ນີ້ ໂອ້ຍ ບັນຍາກາດດີໆ ພີ່ນ້ອງ ບໍ່ມີແດດມື້ນີ້. ຖ່າຍວິດີໂອກະໄຄແດ່ ຄັນແດດແຮງກະຖ່າຍກະບໍ່ໄດ້. ໂທລະສັບຄ້າງ ຮ້ອນ ແບັດເບິດໄວ. ອັນນີ້ກະຖືວ່າໂອກາດ ບັນຍາກາດເປັນໃຈໃຫ້ມື້ນີ້. ໂອ້ຍ ຂໍອະໄພເດີ ຂີ້ຄວາຍ ຂີ້ງົວຂີ້ຄວາຍຫຼາຍ ພີ່ນ້ອງເອີຍ. ເຮືອນທາງໜ້າພຸ້ນເນາະ ລຽນກັນ ມີແຕ່ເຮືອນໃໝ່ງາມໆເລີຍພີ່ນ້ອງ. ເຮືອນເສດຖີເຮົາ ຫຼາຍຫຼັງເລີຍເດ້ນີ້. ໂອ້ ມີງົວພີ່ນ້ອງທາງໜ້າພຸ້ນ ປາດ ຫຼາຍຄັກຫຼາຍແນ່ພຸ້ນ ມີແຕ່ໂຕອ້ວນໆ ພີໆ. ອັນນີ້ຍາມເຊົ້າເຂົາເຈົ້າກຳລັງປ່ອຍອອກຈາກຄອກ. ຊ່ວງນີ້ກະສວນມັນຫຼາຍ ຫາບ່ອນລ້ຽງຍາກຄືກັນ ງົວຄວາຍກະໄດ້. ອັນນີ້ແມ່ນເກືອບຈະສຸດບ້ານແລ້ວ ຕາເວັນອອກ ຟາກຕາເວັນອອກຂອງເມືອງນີ້. ອັນນີ້ຈະເປັນຫຼັງຄາເຮືອນເຂົາເຈົ້າ. ທາງກະດິນຊາຍ ຂີ່ລົດກະຍາກເອີຍພີ່ນ້ອງ ຢາກລົ້ມແດ່ ຂີ່ລົດມືດຽວ ກ້ອງສັ່ນກ້ອງຫຍັງ ຂໍອະໄພນຳພີ່ນ້ອງປ້ອງປາຍນຳຫຼາຍໆ. ອັນນີ້ເປັນເຮືອນ ສ່ວນຫຼາຍກະມີແຕ່ເຮືອນໃໝ່. ໄປເດີນທາງກັບກ່ອນບາດນີ້ ເດີນທາງກັບບາດນີ້. ບັນຍາກາດ ປາດ ພີ່ນ້ອງ ເລົ້າເຂົ້າ ພີ່ນ້ອງ ວ້າ ຄືມາໃຫຍ່ແທ້. ໂອ້ ໃຫຍ່ແຮງອີ່ຫຼີ ພີ່ນ້ອງ ເລົ້າເຂົ້າ ຄືຊິເຮັດນາຫຼາຍ ຫຼາຍພັນ ຫຼາຍເຮັກຕາ. ໂອເຄ ໄປ ເດີນທາງຕໍ່ ພີ່ນ້ອງ. ໂອ້ ວ່າໄວລຸ້ນໄປໃສເດ້ສອງຄົນນີ້ ເສື້ອຂາວເສື້ອດຳ. ມິດຄັກມິດແນ່ ພີ່ນ້ອງເອີຍ. ຢາກໃຫ້ມາເບິ່ງຢູ່ບ້ານໂນນແດງນີ້ ຈະແມ່ນມິດຄັກ. ຄັນວ່າຍາມບຸນນີ້ ບໍ່ໄດ້ຍິນສຽງຕູ້ສຽງເພງເລີຍ. ສ່ວນຫຼາຍເຮືອນກະກຳລັງເຮັດໃໝ່ ກຳລັງສ້າງໃໝ່ ມີເງິນມີຄຳ ກະພໍໄດ້ເຮັດໄປຊີ້ລະ ພີ່ນ້ອງ ບ້ານນອກບ້ານນາເຮົາ. ຖືວ່າສຸດດີແລ້ວເນາະ ເປັນໜ້າຕີນບ້ານແລ້ວ ເປັນຊອຍສຸດບ້ານ. ໂອ້ ມີແຕ່ເຮືອນໃຫຍ່ໆພຸ້ນ ຕາມຊອດ ພີ່ນ້ອງເອີຍ ເຮືອນໃໝ່ງາມໆເລີຍ ແຕ່ເຮືອນເສດຖີ. ໂອເຄ ຕອນນີ້ບ່າວວີກຳລັງຊິພາພີ່ນ້ອງຂ້າມເສັ້ນທາງໃຫຍ່ເນາະ ທາງຫຼວງນີ້ ໄປອີກບ້ານນ້ອຍ. ບາດນີ້ຈະເປັນບ້ານນ້ອຍເນາະ ເຮົາກຳລັງອອກມາແຕ່ບ້ານໃຫຍ່ເມື່ອກີ້ນີ້. ນີ້ຖ່າຍບັນຍາກາດໃຫ້ເບິ່ງ ຊ່ວງຝົນກຳລັງຈະຕົກ ບັນຍາກາດດີໆ ງຽບຈັ່ງຊີ້ແຫຼະພີ່ນ້ອງເອີຍ ມິດອິ້ມຊິມເລີຍພຸ້ນ. ທາງກໍຍາກໆແດ່ໜ້ອຍໜຶ່ງ ໄປ ຄ່ອຍຍ່າງໄປ. ອັນນີ້ກະເຮືອນ ກະບໍ່ເຫັນຄົນນີ້ນະ ເປັນເຮືອນເປົ່າວ່າງ ບໍ່ມີຄົນຢູ່ ມີຕົ້ນຂາມຫຼາຍໆຕົ້ນ. ພີ່ນ້ອງ ເອີຍ ບ້ານໃຫຍ່ອີ່ຫຼີ. ອັນນີ້ວ່າຢູ່ແຄມປ່າເດ້ນີ້ພີ່ນ້ອງ ແຮງມີແຕ່ຫຼັງງາມໆ ບາດນີ້ ມີແຕ່ຫຼັງໃຫຍ່ໆ ມີແຕ່ເຮືອນກໍ່ບາດນີ້ ຖ່າຍໄວ້ປີ 2025 ນີ້ ມາເບິ່ງອີກ 10 ປີນີ້ ໂອ້ຍ ຊິຈື່ ພີ່ນ້ອງຢ້ານບໍ່ຈື່ຊ້ຳບໍ່ຈັກນີ້. ຄັນທາງແລ້ວນີ້ແຮງຊິພັດທະນາໄວນີ້ ເກືອບຊິເປັນຕົວເມືອງນ້ອຍຕໍ່ໄປນີ້ ຍັງເປັນຕົວເມືອງພຸ້ນນະນີ້. ຢູ່ໃນດົງໃນປ່າກໍມີເຮືອນຄົນ. ອັນນີ້ວ່າຝົນຕົກ ຈັ່ງວ່າຂີ່ລົດພໍໄດ້ແດ່ ຄັນຝົນບໍ່ຕົກນີ້ ໂອ້ຍ ດິນຊາຍ ຂີ່ລົດກໍຍາກໆ ເຈືອກໜ້າເຈືອກຫຼັງພີ່ນ້ອງ. ອັນນີ້ຝົນຕົກ ບໍ່ຂີ່ໄປຂີ່ມາໄດ້. ຄັນດິນຊາຍນີ້ຂີ່ມືດຽວບໍ່ໄດ້ ລົດມັນເຈືອກ ລົດຈັກ. ວ່າຊິຫາມືກ້ອງມາຖ່າຍໃຫ້ຢູ່. ມີແຕ່ເຮືອນຫຼັງໃຫຍ່ ເຮືອນຫຼັງນີ້ຄືຊິໃຫຍ່ສຸດ. ກໍຄືປັດຈຸບັນນີ້ເຮົາຢູ່ເສັ້ນທາງຫຼວງເດີນີ້ ເສັ້ນໃຫຍ່ເນາະ ເປັນຖະໜົນເສັ້ນໃຫຍ່. ໄປຕໍ່ພີ່ນ້ອງ ມື້ນີ້ເລາະເບິດມື້ມື້ນີ້ ດີແຕ່ນ້ຳມັນທີ່ບໍ່ພໍນີ້ ຢ້ານນ້ຳມັນເບິດກາງທາງນີ້. ເປັນບ້ານໃຫຍ່ຄັກ ບັນຍາກາດຄຸ້ມຄ່າເດີມື້ນີ້ພີ່ນ້ອງເອີຍ. ບ້ານໂນນແລ້ງເໜືອ ເມືອງສຸຂຸມາ ແຂວງຈຳປາສັກ. ອັນນີ້ເປັນຮ້ານຂາຍເຄື່ອງ ຂາຍເຝີ ຂາຍຂອງກິນ. ອັນນີ້ກໍເປັນຍາມເຊົ້າ ເຂົາເຈົ້າກໍອອກໄປໄຮ່ໄປສວນຈັ່ງຊີ້ນະ. ຍາມເຊົ້າໄປໄຮ່ໄປນາ ກຽມເຮັດໄຮ່ເຮັດນາ ປູກມັນປູກໝອກເລີຍບັດນີ້. ໂອ້ຍ ແຕ່ກ່ອນທາງນີ້ຈະເປັນປ່າຊ້າເບິດເດີພີ່ນ້ອງ. ໂອ້ຍ ປ່າຊ້າຮົກແທ້ຮົກວ່າ ສະໄໝເປັນເດັກນ້ອຍ ຢ້ານແທ້ຢ້ານວ່າ. ດຽວນີ້ມີແຕ່ເຮືອນຄົນເບິດຈະເລີນ ບໍ່ໄດ້ຢູ່ບ້ານ 10 ປາຍກວ່າປີ ກັບຄືນມາຄືບໍ່ຈື່. ຈະແມ່ນມ່ວນຄັກມື້ນີ້. ໄປ ມື້ນີ້ກຳລັງຊິໄປເບິ່ງ ພາພີ່ນ້ອງໄປເບິ່ງເຮືອນຊົງລາວເດີນີ້ເດີ ເຮືອນຊົງລາວ ເຮືອນຊົງລາວງາມໆ ທາງໜ້ານີ້. ໂອ້ ເຫັນຕາຫຼັງຄາແລ້ວ ກຳລັງຊິຮອດເນາະ. ໂອ້ ງາມບໍ່ພີ່ນ້ອງ? ແຕ່ວ່າຈັກເຈົ້າຂອງໄປຢູ່ໃສເນາະ ບໍ່ເຫັນເຈົ້າຂອງ. ເຮັດລວຍໃໝ່ເດ້ນີ້. ງາມຄັກງາມແນ່ເນາະພີ່ນ້ອງເນາະ. ໄປຕໍ່ອີກບາດນີ້. ອັນນີ້ຈະເປັນໂຮງຮຽນປະຖົມເດີນີ້ເດີ ໂຮງຮຽນປະຖົມຂອງບ້ານໂນນແລ້ງເດີນີ້. ທາງໜ້າຈະແມ່ນເຮັດອີ່ຫຍັງນີ້? ກໍຖືວ່າເດີ່ນກວ້າງຂວາງເນາະ ເປັນບ່ອນເຕະບານ. ບ່າວວີກໍຮຽນຢູ່ນີ້ແຫຼະ ຜູ້ໜຶ່ງຮອດ ປ.5 ນີ້ໆ ໂຮງຮຽນຫຼັງທາງໜ້ານີ້ແຫຼະ. ໂອ້ຍ ຄິດຮອດອະດີດ. ອາດຈະເປັນໂຮງຮຽນຄືກັນເນາະ ໂຮງຮຽນຫຼັງໃໝ່ຄືກັນ. ກໍຕອນນີ້ແມ່ນ ເສັ້ນທາງຫຼວງເນາະ ກໍຄືເສັ້ນທາງໃຫຍ່ ເຊິ່ງຖ້າເຮົາຂີ່ລົດໄປເລີຍຈະຖືກເສັ້ນທາງຫຼັກ 12. ອັນນີ້ແມ່ນເຮືອນປະຊາຊົນທີ່ຢູ່ຕາມຂອບເສັ້ນທາງ. ອັນນີ້ມັນຍັງບໍ່ທັນສຸດບ້ານເດີນີ້ເດີ ເຮົາຕ້ອງຂີ່ລົດໄປອີກປະມານຫຼັກປາຍນີ້ແຫຼະ ຈະເປັນບ້ານນ້ອຍເນາະ ຊື່ບ້ານໜອງມ່ວງ ບ້ານນ້ອຍໜອງມ່ວງທະນາເນາະ. ອັນນີ້ຈະເປັນຕີນບ້ານໃຫຍ່ ທາງໜ້າຈະເປັນໂຮງຮຽນເດີ ທາງໜ້າໂຮງຮຽນມັດທະຍົມ. ວ່າສອງຄົນນີ້ໄປໃສເດນີ້? ຕອນນີ້ແມ່ນເຮົາຢູ່ບ້ານນ້ອຍເດີ ບ້ານນ້ອຍໜອງມ່ວງ. ອັນນີ້ເປັນບ້ານເຮືອນເຂົາເຈົ້າ ແລ້ວກໍມີປ້ຳນ້ຳມັນສະດວກສະບາຍ ປ້ຳນ້ຳມັນເນາະ. ແຕ່ທາງເບື້ອງຂວາມືຈະເປັນທົ່ງນາ ແລ້ວກໍມີເຮືອນຄົນຢູ່ທາງນີ້ ເປັນເຮືອນເກົ່າແກ່ດົນນານແລ້ວ. ກໍຖືວ່າຖານະກໍລ່ຳລວຍພໍສົມຄວນເນາະ ມີເຮືອນກໍ່ເຮືອນຫຍັງ ເຮືອນເທິງໄມ້ເທິງລຸ່ມກໍ່ ແຕ່ວ່າຍັງເສັ້ນທາງບໍ່ທັນສະດວກ ພີ່ນ້ອງເອີຍ ຄ່ອຍໄປ. ຕອນນີ້ກໍຖືວ່າເກືອບຊິສຸດບ້ານແລ້ວ ສຸດເຮືອນປະຊາຊົນທີ່ເຂົາເຈົ້າຢູ່ອາໄສ ແລ້ວກໍຕໍ່ໄປກໍຈະເປັນເຂົາເຈົ້າຈະຢູ່ຖຽງໄຮ່ຖຽງນາແລ້ວບັດນີ້. ເຮືອນເກົ່າເດ້ ມັນເປັນໄດ້ແລ້ວບໍ່ 20 ປາຍປີ ເຮືອນນີ້ 20 ຈັກປີລະ 30 ນີ້ ເຮືອນຫຼັງນີ້ນີ້. ພີ່ອ້າຍໃສ? ນອນຢູ່ໃສ? ຢູ່ເຮືອນບໍ່? ສະປີໄລ ສະບາຍດີ. ມີແຕ່ຫຼອກໃຫຍ່. ມີແຕ່ພໍ່ບໍ່ໄດ້ນັບບໍ່? ເອີ ໄປເຂົາຕິດໃສ່ເລີຍເນາະ. ເອີ ເອົາໃສ່ຖົງໄປແລ້ວກໍຕິດໃຫ້ ດອກກະຈຽວ. ອີ່ຫຍັງໄວລຸ້ນ? ກິນເຂົ້າ ກິນກັບຫຍັງ? ໄຂ່ ໄຂ່ກັບນ້ອງຝາແຝດ. ຫຼິ້ນອີ່ຫຍັງນີ້? ໂອ້ ເຂົາຫຼິ້ນຈັ່ງໃດ? ແຕ່ເຂົາຍັງນ້ອຍກໍຫຼິ້ນຄືກັນນີ້ ດື່ມນະ. ໂອ້ ຕາຍແລ້ວ ຫຍາດເກືອບກັນ. ໂອເຄ ສຳລັບວິດີໂອນີ້ທີ່ບ້ານໂນນແດງເໜືອ ເມືອງສຸຂຸມາ ແຂວງຈຳປາສັກ ມື້ນີ້ບ່າວພີພາພີ່ພານ້ອງມາເບິ່ງມາຊົມ ໂດຍສະເພາະລະແມ່ນເຮືອນລາວສະໄຕເດີມ ແລະກະການດຳລົງຊີວິດຂອງເຂົາເຈົ້າວ່າເປັນຈັ່ງໃດ. ມື້ນີ້ກະຖືວ່າເປັນບ້ານທີ່ຫຼັງໃຫຍ່ ແລະກະມີຫຼາຍຫຼັງຄາເຮືອນ ເປັນບ້ານທີ່ໃຫຍ່ ແລະກະມີບ້ານນ້ອຍຫຼາຍບ່ອນເນາະ ແລະກະເປັນບ້ານທີ່ຕິດຊາຍແດນຂອງປະເທດໄທເຮົາເນາະ. ກະຢ່າລືມຢ່າພາດ ໂອກາດໜ້າພໍ້ກັນໃໝ່ ຢ່າລືມກົດຕິດຕາມໄວ້ເດີພີ່ນ້ອງ. ໂອກາດໜ້າຊິພາໄປເລາະໄປທ່ຽວຕາມວິຖີຊີວິດຊາວບ້ານຂອງພວກເຮົາເນາະ. ມື້ນີ້ຂໍກ່າວຄຳວ່າສະບາຍດີ.